ສຸຂີຈະເລີນພອນ ວັນວານຍັງຫວານຢູ່. ມື້ວານນີ້ວັນທີ 29 ກັນຍາ 2025 ອາດຕະມາພາບພ້ອມດ້ວຍຄະນະເພື່ອນສະຫະທຳມິກ ແລະ ສາຍທ່ານສັດທາຍາດໂຍມບາງຄົນ ໄດ້ພາກັນໄປຢ້ຽມຢາມຖາມຂ່າວນ້ອງໆນັກຮຽນ ຢູ່ທີ່ໂຮງຮຽນປະຖົມພະນອນເມືອງກາງ ກໍໄດ້ໄປທັກທາຍຫຍອກລໍ້ກັບນ້ອງໆນັກຮຽນແຕ່ລະຫ້ອງ ຕັ້ງແຕ່ອະນຸບານຈົນຮອດ ປ.5 ກໍໄດ້ໄປເບິ່ງການສິດການສອນຂອງຄູອາຈານທີ່ເພິ່ນສອນລູກໆຫຼານໆ. ສິ່ງແລກທີ່ອາດຕະມາເຂົ້າໄປໃນແຕ່ລະຫ້ອງ ນັບຕັ້ງແຕ່ອະນຸບານຈົນຮອດ ປ.5 ຄຳແລກທີ່ອາດຕະມາໄດ້ຍິນຄື ອາຈານຂໍຂະໜົມແດ່. ສິ່ງແລກທີ່ນ້ອງໆທັກທາຍ ເພາະວ່າເດັກໆເຂົາກໍຊິເຂົ້າໃຈວ່າຄູບາອາຈານນີ້ມີຂະໜົມ ເພາະວ່າມີຂະໜົມມານີ້ ອີກຢ່າງເຂົາກໍຮູ້ຂ່າວວ່າອາຈານຊິໄປແຈກຢາຍຂະໜົມ ເຂົາກໍເລີຍທັກທາຍດ້ວຍກັນວ່າຂໍຂະໜົມແດ່. ເປັນເລື່ອງປົກກະຕິ ເປັນຄວາມໜ້າຮັກຂອງເດັກໆທີ່ເຂົາທັກທາຍເຮົາ. ແລ້ວຫຼັງຈາກນັ້ນອາດຕະມາພາບກໍຄິດເຫັນສະໄໝອາດຕະມາພາບຍັງນ້ອຍເນາະ ກໍຮຽນຢູ່ເກືອບ 12 ປີ ກວ່າຊິຈົບມາ ຕັ້ງແຕ່ອະນຸບານ 1 ອະນຸບານ 2 ຮອດ ປ.5 ແລ້ວກໍຕໍ່ມັດທະຍົມ ມ.1 ຮອດ ມ.6 ອາຈານຮຽນຈົບໃນສົກຮຽນ 06-07 ເນາະ ຈົບຊັ້ນ ມ.6 ຖືວ່າໃນສະໄໝນັ້ນກໍຖືວ່າເປັນປີສຸດທ້າຍຂອງຊັ້ນ ມ.6 ຕໍ່ມາກໍເປັນ ມ.7 ກໍຄິດເຫັນເນາະ ສະໄໝກ່ອນທີ່ເຮົາຍັງເດັກຍັງນ້ອຍ ເຮົາກໍບໍ່ໄດ້ມີໂອກາດທີ່ຈະໄດ້ຮັບໂອກາດຈາກມອບຂອງຂວັນເລັກໆນ້ອຍໆ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ ນ້ອຍນັກທີ່ຈະມີໂອກາດມີອຸປະກອນການຮຽນບໍ່ ຫຼືວ່າການຮັບຂະໜົມນົມເນີຍບໍ່ ນີ້ກໍນ້ອຍນັກໃນສະໄໝທີ່ອາດຕະມາຮຽນໃນສະໄໝເປັນເດັກ. ກໍເລີຍຄິດເຫັນວ່າໃນເມື່ອເຮົາມີໂອກາດ ແລະ ກໍໄດ້ຊັກຊວນຄູບາອາຈານ ພ້ອມດ້ວຍສາຍທ່ານສັດທາຍາດໂຍມບາງພາກສ່ວນ ເພິ່ນກໍໄດ້ສະໜັບສະໜູນມາເປັນການຊື້ຂະໜົມນົມໄປມອບໃຫ້ນ້ອງໆນັກຮຽນ. ເຖິງແມ່ນວ່າກິດຈະກຳຂອງເຮົານີ້ຈະເປັນກິດຈະກຳເດັກໆ ແຕ່ວ່າມັນເຕັມປ່ຽມໄປດ້ວຍຄວາມຮັກ ແລະ ຄວາມຫ່ວງໃຍ ແລະ ກໍມີຄວາມເມດຕາຕໍ່ກັນ. ກໍເຫັນວ່ານ້ອງໆ ລູກໆຫຼານໆນີ້ ເປັນບຸກຄົນທີ່ກຳລັງໜ້າຮັກ ເປັນບຸກຄົນທີ່ກຳລັງສຶກສາຮ່ຳຮຽນ ອະນາຄົດຂອງຊາດເນາະ. ເພາະວ່າເຮົາບໍ່ຮູ້ດອກວ່ານ້ອງໆນັກຮຽນທີ່ນັ່ງຮຽນຢູ່ນີ້ ຈຳນວນ 200-300 ຄົນທີ່ນັ່ງຮຽນຢູ່ໃນໂຮງຮຽນຫຼັງນີ້ ກໍບໍ່ຮູ້ວ່າອະນາຄົດຂອງເຂົາຈະເປັນຈັ່ງໃດ ຊິເປັນເຈົ້າເປັນນາຍໃນອະນາຄົດຂ້າງໜ້າບໍ່ ເຮົາກໍບໍ່ຮູ້ ຊິເປັນພໍ່ຄ້າຊາວຂາຍໃນອະນາຄົດຂ້າງໜ້າບໍ່ ເຮົາກໍບໍ່ຮູ້ ຊິເປັນເສດຖີມະຫາເສດຖີໃນອະນາຄົດຂ້າງໜ້າບໍ່ ເຮົາກໍບໍ່ຮູ້. ເປັນບຸບພາວາສະໜາຂອງແຕ່ລະຄົນທີ່ຈະສ້າງຝັນຂອງຕົວເອງໃຫ້ໄດ້ປະສົບຄວາມສຳເລັດໃນອະນາຄົດຂ້າງໜ້າ ກໍຕ້ອງເລີ່ມຕົ້ນຈາກການສຶກສາຮ່ຳຮຽນ ຕັ້ງແຕ່ອ່ານ ກ ໄກ່ ຂ ໄຂ່ ສຶກສາຮ່ຳຮຽນໄປແຕ່ລະຂັ້ນ ແຕ່ລະຂັ້ນ ບວກລົບຄູນຫານອີ່ຫຍັງກໍແລ້ວແຕ່ ທີ່ພໍ່ແມ່ຄູອາຈານທີ່ເພິ່ນໄດ້ສິດສອນລູກຫຼານ.